ອ້າວ ທຸກຄົນມາຟັງເລື່ອງນີ້ນຳກັນເນາະ ເກີດປະເດັນດຣາມາອີກແລ້ວພີ່ນ້ອງເອີຍ ກັບນັກຂ່າວຄົນນີ້ເນາະ ທີ່ໄປສອບຖາມໃນເວລາຜູ້ທີ່ລອດອອກມາຈາກຖ້ຳໄດ້ຄົນແລກເນາະ ເປັນຄົນແລກ ກໍຄືຕອນຢູ່ໂຮງໝໍ ຫຼື ໂຮງພະຍາບານເນາະ ກໍເລີຍມີຄຳບາງຄຳທີ່ສັງຄົມເຂົາບໍ່ພໍໃຈ ຫຼືວ່າບໍ່ຍອມຮັບເນາະ ກໍຄືເປັນຄຳທີ່ແບບຢາກດູຖູກ ຫຼືວ່າຢາກຊ້ຳເຕີມເນາະ ເປັນຄຳເວົ້າທີ່ຢາກແຂງກະດ້າງຫັ້ນນະ ເວລາຖາມຫັ້ນນະ ຖາມຄົນເຈັບຄົນນັ້ນນະເນາະ ຄົນປ່ວຍຫັ້ນນະ ກໍເລີຍເຮັດໃຫ້ສັງຄົມນີ້ມີການເຂົ້າໄປປະລຸມເວົ້າໃຫ້ເນາະ ນັກຂ່າວຄົນນີ້ນະ. ດຽວເຮົາໄປຟັງຄລິບນຳກັນກ່ອນ ແລ້ວຈຶ່ງມາສະຫຼຸບກັນວ່າມັນເກີດຫຍັງຂຶ້ນເນາະ. ມືດເວົ້າໃຫ້ຟັງໜ້ອຍໜຶ່ງວ່າ ມືດເປັນຜູ້ທຳອິດທີ່ອອກມາມື້ວານນີ້ເນາະ. ຢາກໃຫ້ເລົ່າໃຫ້ຟັງໜ້ອຍໜຶ່ງວ່າ ເຮົາອອກມາເປັນຈັ່ງໃດ ເຮົາອິດເຮົາເມື່ອຍຈັ່ງໃດ ຄັນສົມມຸດຢູ່ໃນຖ້ຳຕໍ່ຊິເປັນຈັ່ງໃດ? ບໍ່ໄຫວແລ້ວຄັບ ເປັນລົມ ມັນວິນຫົວ ຄັນຢູ່ກະຕາຍ ບໍ່ອອກກະຊິຕາຍ ຈຳເປັນ ສູ້ຊີວິດ ຕາຍກະໄປຕາຍຢູ່ນອກຊະ ຄິດແນວນັ້ນ. ເພິ່ນໃສ່ຫຍັງໃຫ້ເຮົາອອກມານີ້ ໃສ່ອົກຊີບໍ່ ຫຼືວ່າຈັ່ງໃດ? ເພິ່ນສອນວິທີໃສ່ອົກຊີ ສອນໃຫ້ຜູ້ແຂງແຮງອອກ ເຂົາເຈົ້າບໍ່ກ້າ ບໍ່ມີໃຜກ້າ ຜູ້ມັນແຂງແຮງ ເຮົາອ່ອນເພຍກວ່າໝູ່ ເສຍສະຫຼະຊະ. ລະ ໃສ່ໜ້າກາກ ໃສ່ອົກຊີ ຕາມເມືອ. ລະຮູ້ບໍ່ວ່າໃຊ້ເວລາຈັກນາທີອອກມາຫັ້ນ? ທາງນັກປະດານ້ຳເພິ່ນວ່າ 10 ນາທີ. 10 ນາທີອອກມາແມ່ນບໍ່? 10 ນາທີ. ລະອອກມາເຫັນເປັນຈັ່ງໃດ? ເກືອບຂາດໃຈກ່ອນອັນຊິອອກ ອາກາດຫາຍໃຈຢູ່ນອກ ເກືອບຂາດໃຈເລີຍ. ພໍດີອອກໄດ້ ພໍດີ ໂອ້ ລອດ. ແລ້ວເວົ້າໃຫ້ຟັງໜ້ອຍໜຶ່ງວ່າ ເປັນອີ່ຫຍັງເຮົາຈຶ່ງພາກັນໄປໃນຖ້ຳໂຕນັ້ນ? ໄປຊອກຢູ່ຊອກກິນແຫຼະ ຕາມວິຖີຊີວິດປະຊາຊົນ ທຸກຍາກ ໄປຊອກໂຕເຈຍ. ແລ້ວເຮົາເຄີຍໄປຈັກເທື່ອແລ້ວຢູ່ຫັ້ນ? ຫາກະໄປເທື່ອດຽວ. ເຮົາໄດ້ຍິນເຂົາເຈົ້າເວົ້າ ສົມມຸດວ່າມັນມີໂຕເຈຍຢູ່ຫັ້ນຫຼາຍ ແລ້ວຈຶ່ງພາກັນອວນກັນໄປ. ແມ່ນ ມີໂຕເຈຍ ມັນມີຂີ້ເຈຍ ຂີ້ເຈຍມັນກໍມີລາຄາເດ້ ເກັບມາຂາຍ ຂີ້ເຈຍ. ມາລະບໍ່ຮູ້ວ່ານ້ຳມັນຊິຂຶ້ນ ເພາະວ່າຢູ່ນອກມັນກໍບໍ່ຮູ້ວ່າຝົນຕົກ ມັນມືດຕະຫຼອດຢູ່ຖ້ຳ. ມາລະນ້ຳຖ້ວມຕັນທາງ ທາງອອກມີແຕ່ທາງດຽວ. ແລ້ວຕອນເຮົາໄປທຳອິດຫັ້ນນະ ແມ່ນພວກເຮົາຍ່າງເຂົ້າໄປ? ແມ່ນ ບໍ່ມີນ້ຳຈັກໜ້ອຍ. ບໍ່ມີນ້ຳຈັກໜ້ອຍເລີຍ. ເອົາ ແລ້ວມີບາງບ່ອນກໍມີອັນນັ້ນບໍ່ລະ ໄດ້ຄານໄດ້ຫຍັງເຂົ້າໄປຄືອັນເຂົາເຈົ້າຫັ້ນບໍ່? ຕອນເຮົາຕິດຢູ່ໃນຫັ້ນນະ ເຮົາຄິດອີ່ຫຍັງໃນຫົວເຮົາ? ເຮົາ ເວລາຫຼັງຈາກເຮົາເຫັນນ້ຳແລ້ວ ມີທາງອອກທາງດຽວ ເຮົາກໍເລາະຊອກທາງ ຊອກທາງອອກ. ເຮົາກໍເລາະຂຶ້ນຕາມຮູຖ້ຳຫັ້ນແຫຼະ ບ່ອນໃດມີຮົ້ວກໍຂຶ້ນໄປ ກໍບໍ່ມີທາງອອກ. ບໍ່ມີທາງອອກ ເຮົາກໍຕັດສິນໃຈມາຢູ່ບ່ອນອັນທາງອອກຫັ້ນ ທາງບ່ອນນ້ຳຖ້ວມຫັ້ນ. ແລ້ວມືນີ້ເປັນຫຍັງນີ້? ມັນຢູ່ຫັ້ນ ມັນຈຸ່ມນ້ຳຕະຫຼອດ ແລ້ວມັນບວມ. ບວມແລ້ວມັນແຕກເອງ. ມັນຄຸ້ມບໍ່ນີ້ ກັບການທີ່ເຮົາເອົາຊີວິດເຮົາໄປຊອກຢູ່ຫາກິນແບບຈັ່ງຊີ້? ຈຳເປັນ ບໍ່ມີຫຍັງກິນ ຍ້ອນທຸກຍ້ອນຍາກຈຶ່ງໄປ ຈຳເປັນ. ແລ້ວເພິ່ນເວົ້າ ມີຄົນເວົ້າວ່າເຮົານີ້ໄປເພື່ອໄປຊອກເອົາຮ່ອນເອົາຄຳເອົາອີ່ຫຍັງ ລັກລອບໄປຕ່າງໆຈັ່ງຊີ້ ມັນແມ່ນຄວາມຈິງຫຼາຍປານໃດ? ບໍ່ມີ ຊອກຢູ່ຊອກກິນນີ້ແຫຼະ. ແລ້ວຢູ່ນອກນີ້ລະ ຢູ່ອັນ ກ່ອນຊິໄປເຂົ້າຖ້ຳນີ້ ເຮົາເຮັດອາຊີບອີ່ຫຍັງ? ຂັບລົດບັນທຸກ. ຂັບລົດບັນທຸກ. ລະເວົ້າແລ້ວເນາະ ກະສ່ຽງເນາະ ໃນການໄປຊອກຢູ່ຫາກິນ ແມ່ນບໍ່? ເອົ້າ ເຫັນບໍ່ວ່າພັກ ແລະ ລັດຖະບານນີ້ນະ ໃຫ້ຄວາມສຳຄັນໃນການຊ່ວຍເຫຼືອພວກທ່ານນີ້ ເປັນຈັ່ງໃດແດ່? ກໍດີອົກດີໃຈຫຼາຍ ຕ່າງປະເທດ ທັງປະຊາຊົນທົ່ວປະເທດແຫຼະ ເບິ່ງມາແຍງມາຊ່ວຍເຫຼືອເຮົາ. ກໍຮູ້ສຶກດີໃຈຫຼາຍ ກໍເວົ້າຫຍັງບໍ່ອອກ ກໍມັນຕື່ນຕັນ ກໍເວົ້າຫຍັງບໍ່ອອກ ຮູ້ສຶກດີໃຈຫຼາຍ. ບົດຮຽນຄັ້ງນີ້ນະ ມັນສອນຫຍັງໃຫ້ເຮົາແດ່ ແລ້ວເຮົາຢາກບອກອີ່ຫຍັງກັບຄົນອື່ນແດ່? ຢາກຝາກໄປບອກຄົນອື່ນວ່າ ເວລາຝົນຕົກມາບໍ່ຕ້ອງໄປເຂົ້າຮູເຂົ້າຖ້ຳເດີ ເພາະວ່າມັນສ່ຽງ. ຈັກນ້ຳມາຕອນໃດບໍ່ຮູ້ ນ້ຳມາເຮົາໄປບໍ່ໄດ້ລະ ມັນຫຍຸ້ງມັນຍາກ ທາງພາກລັດຂັ້ນເທິງເພິ່ນ. ແລ້ວມັນສ່ຽງບໍ່ກັບການເຮົາໄປຫາຢູ່ຫາກິນແບບນີ້? ສ່ຽງ. ເຮົາຄວນໄປເຮັດຈັ່ງໃດຕື່ມອີກ? ຊວນໄປຫາແນວໃໝ່ ໄປອາຊີບໃໝ່. ອອກມາແລ້ວເມື່ອໄດ້ຊີວິດໃໝ່ ເຮົາຊິປະກອບສ່ວນກັບສັງຄົມແນວໃດ? ມີຫຍັງເປັນຕາຊ່ວຍກໍ ເຮົາຊ່ວຍໄດ້ກໍຊິຊ່ວຍໄປໝົດ. ການທີ່ນັກຂ່າວມາສອບຖາມແບບນີ້ເນາະ ຈະມີບາງຄຳຢາກຊ້ຳເຕີມແດ່ເນາະ ກໍຄືທຸກຄົນຮູ້ບໍ່ວ່າຄຳໃດທີ່ລາວຢາກຊ້ຳເຕີມ ກໍຄືລາວມາຖາມວ່າມັນຄຸ້ມຄ່າບໍ່ນີ້ນະ ກັບການທີ່ເຮົາເຂົ້າໄປແບບນີ້. ຄຳຖາມນີ້ມັນບໍ່ຄວນເອົາມາຖາມເນາະ ມັນບໍ່ແມ່ນນັກສືບສວນ ເຂົາບໍ່ໄດ້ເປັນຄົນທີ່ລັກອີ່ຫຍັງເນາະ ເປັນຄົນລັກເນາະ. ການທີ່ເຂົາໄປ ເຂົາໄປຫາຊອກເພື່ອຫຍັງ? ເພື່ອໃຫ້ຄອບຄົວເຂົາມີຢູ່ມີກິນເນາະ. ບໍ່ມີໃຜຢາກໃຫ້ມັນເກີດເລື່ອງແບບນີ້ຂຶ້ນດອກເນາະ. ຖາມວ່າຄຸ້ມບໍ່? ມັນກໍບໍ່ຄຸ້ມຫັ້ນແຫຼະເນາະ. ທຸກຊີວິດມັນກໍມີຄ່ານະ. ແມ້ແຕ່ເຈົ້າໄປເຮັດວຽກເຮັດງານຢູ່ໃນໂຮງລາໂຮງການນະ ເວລາເຈົ້າໄປຫຼິ້ນນຳໝູ່ນຳຄູ່ ລົດລົ້ມມາຫັ້ນເດ ມັນເປັນໃດ? ເກີດອາການເຈັບແມ່ນບໍ່? ເປັນອຳມະພຶກອຳມະພາດຕະຫຼອດຊີວິດ ມັນກໍຄຸ້ມບໍ່? ຫັ້ນ ມັນກໍບໍ່ມີໃຜຄຸ້ມທຸກຢ່າງຫັ້ນແຫຼະເນາະ. ແຕ່ວ່າເຈົ້າບໍ່ຄວນເອົາມາຖາມໃນເວລາເປັນແບບນີ້ເນາະ. ມັນບໍ່ເໝາະກັບຜູ້ທີ່ເຂົາຈະຕອບ ເຂົາກໍບໍ່ຮູ້ແນວຊິຕອບແມ່ນບໍ່? ຄົນເຮົາມັນບໍ່ມີຢູ່ມີກິນຫັ້ນນະ ມັນກໍໄດ້ຊອກຫາດີ້ນລົນແມ່ນບໍ່? ໄປຂໍຜູ້ອື່ນເຂົາກໍບໍ່ໄດ້ໃຫ້ເຮົາເດ້ ເຂົາບໍ່ໄດ້ໃຫ້ເຮົາລ້າໆເດ້. ສະນັ້ນເຂົາກໍຕ້ອງໄປຊອກໄປຫາ ເພື່ອໃຫ້ໄດ້ມີສິ່ງຂອງນັ້ນນະ ມາແລກປ່ຽນ ຫຼືວ່າມາຂາຍເນາະ ເພື່ອຈະໄດ້ເອົາເງິນນັ້ນໄປຊື້ຢູ່ຊື້ກິນແມ່ນບໍ່? ຍົກຕົວຢ່າງ ບໍ່ມີເຂົ້າກິນເດ້. ເວລາເຮົາເຂົ້າໄປໃນຫັ້ນ ເຮົາໄດ້ຫຍັງອອກມາ ເຮົາກໍຂາຍແມ່ນບໍ່? ເພາະມັນຈະໄດ້ເງິນໄປຊື້ເຂົ້າມາກິນເດ້. ອັນນີ້ເຂົາເອີ້ນວ່າຄຸ້ມຄ່າຫຼືບໍ່ຄຸ້ມຄ່າ ມັນກໍຂຶ້ນຢູ່ກັບຄົນເຮົານີ້ແຫຼະເນາະ. ທຸກຊີວິດມັນກໍມີຄ່າໝົດນັ້ນແຫຼະ. ການທີ່ເຮົາບໍ່ຊອກຢູ່ເຮັດຫຍັງ ມັນກໍບໍ່ມີແມ່ນບໍ່? ຢູ່ລ້າໆ ມັນກໍບໍ່ໄດ້ມີນີ້ແຫຼະ. ອັນນີ້ເຈົ້າຢູ່ໃນເມືອງ ເຈົ້າຢູ່ຫ້ອງລາຫ້ອງການ ເຈົ້າຄືມາຖາມແບບນີ້ເນາະ. ເຈົ້າມີຢູ່ມີກິນ ອາຊີບເຈົ້າອາດຈະດີກວ່າເຂົາ ເພາະວ່າເຈົ້າມີຄວາມຮູ້ ມີເງິນມີຄຳແມ່ນບໍ່? ສົ່ງລູກສົ່ງຫຼານຮຽນເນາະ ມີເງິນດຳເງິນເດືອນ. ອັນນີ້ປະຊາຊົນເຂົາບໍ່ໄດ້ມີຫຍັງໃດ ຄັນບໍ່ຊອກມື້ໃດມັນບໍ່ມີຢູ່ບໍ່ມີກິນ ອັນນີ້ເນາະ ມັນບໍ່ຄວນໄປຖາມແບບນີ້ເນາະ. ກໍຄືຕາມຄວາມຄິດຂອງຂ້ອຍເນາະ ໃນເວລາຜູ້ປ່ວຍນະ ເຂົ້າໂຮງໝໍ ຫຼືວ່າຍັງຢູ່ໃນອາການຮັກສາໂຕຫັ້ນນະເນາະ ກໍຄືບໍ່ຢາກໃຫ້ນັກຂ່າວ ຫຼືວ່າຜູ້ໃດເນາະ ເຂົ້າໄປລົບກວນເນາະ. ຄວນໃຫ້ເວລາພັກຜ່ອນເຂົາກ່ອນເນາະ ເພື່ອຈະໃຫ້ສຸຂະພາບເຂົາ ຈິດໃຈເຂົານະ ມັນດີຂຶ້ນຫຼາຍໆກ່ອນເນາະ ເພື່ອໃຫ້ເຂົາແຂງແຮງ ຈຶ່ງໄປສອບຖາມເຂົາເນາະ. ຄືອັນນີ້ຫາກໍເຂົ້າມາໂຮງໝໍມື້ນີ້ ນັກຂ່າວເຕັມຢູ່ນະໂຮງໝໍນະ ຈົນເຂົາຈົນບໍ່ມີເວລາຊິພັກຜ່ອນເນາະ ໄປສອບຖາມເຂົານະ. ອັນນີ້ກໍໂພດໂພເນາະ ທີ່ຈິງກໍໃຫ້ເຂົາເວລາເຂົາພັກຜ່ອນກ່ອນ ມັນກໍໃນແນວຄິດຂອງຂ້ອຍໄດ໋ ທີ່ຈິງນະ ແຕ່ວ່າມັນຜິດຫຼືຖືກຂ້ອຍກໍບໍ່ຮູ້ເນາະ. ອັນນີ້ໃນຄວາມຄິດຂອງຂ້ອຍ ຄືຂ້ອຍເຫັນຜ່ານມາ ຄືຢູ່ປະເທດໄທເຂົາກໍຍັງບໍ່ໃຫ້ນັກຂ່າວຫຍັງອີ່ຫຍັງເຂົ້າໄປລົບກວນເນາະ ໃນຊ່ວງເວລາຮັກສາໂຕນີ້ນະ. ກະເວລາໄປຖາມເຂົາຫັ້ນນະ ບໍ່ຄວນຈະໄປຊ້ຳເຕີມເຂົາຫຼາຍເນາະ ຄວນໃຫ້ກຳລັງໃຈເຂົາທຸກຄົນນະ. ມັນບໍ່ມີໃຜຢາກໃຫ້ມັນເກີດຂຶ້ນເລື່ອງແບບນີ້ເນາະ ແຕ່ວ່າມັນເກີດຂຶ້ນແລ້ວ ເຮົາກໍຕ້ອງໃຫ້ກຳລັງໃຈກັນເນາະ ຢ່າໄປຊ້ຳເຕີມ. ກໍຄືເວລານັກຂ່າວຖາມ ຄືອັນຜູ້ທີ່ອອກມາຈາກຖ້ຳນີ້ນະ ເວລາເຂົາເວົ້າໄປຊອກຈີ່ຊອກ ບໍ່ຕ້ອງຕົວະເຂົາເນາະ ເວົ້າໄປຊອກຄຳກໍໄປໂລດເນາະ. ເພາະວ່າເວລາເຈົ້າເຂົ້າໄປນະ ເຈົ້າກໍມີບ້າງຄຳມີຫຍັງເດ້ເນາະ ໄປເວົ້າໄປໂລດ ໄປຊອກເງິນຊອກຄຳ ເຂົາບໍ່ຈັບເຈົ້າດອກ ເພາະວ່າຄຳມັນບໍ່ແມ່ນເປັນຂອງຜູ້ໃດ ມັນບໍ່ມີຜູ້ໃດເປັນເຈົ້າເດີ ມັນເກີດຂຶ້ນຈາກທຳມະຊາດເຮົາເອງເນາະ. ຊັບໃນດິນສິນໃນນ້ຳ ມັນບໍ່ມີໃຜເປັນເຈົ້າ ໃຜຊອກໄດ້ກໍຜູ້ນັ້ນໄດ້ເນາະ. ມັນບໍ່ແມ່ນວ່າໄປຫາລັກເດີ ນີ້ຄືນັກຂ່າວຖາມວ່າໄປລັກ ມັນບໍ່ແມ່ນລັກ ຂອງມັນບໍ່ໄດ້ມີເຈົ້າເດີ ອັນນີ້ເນາະ. ຜູ້ໃດໂຊກດີກໍຜູ້ນັ້ນໄດ້ເນາະ ຜູ້ໃດໂຊກບໍ່ດີກໍຄືຮູ້ນີ້ແຫຼະ. ກໍຖາມວ່າມັນເກີດຂຶ້ນມາແລ້ວເຮັດແນວໃດ ບັດນີ້ຍາກໃຫ້ໃຜ? ມັນກໍຍາກໃຫ້ພໍ່ແມ່ພີ່ນ້ອງປະຊາຊົນນະເນາະ. ຄົນເຮົາມັນກໍບໍ່ຢາກໃຫ້ເກີດເນາະ ຖ້າຢູ່ໃສມັນກໍມີເບິດເລື່ອງແບບນີ້ນະ ເກີດແບບນີ້ນະ. ບໍ່ແມ່ນແຕ່ຢູ່ປະເທດລາວ ຢູ່ໃສມັນກໍມີເບິດທຸກບ່ອນນັ້ນແຫຼະເນາະ ຖ້າເກີດເລື່ອງແບບນີ້ນະ. ສະນັ້ນລະ ຄວນແຍກໃນການຖາມເນາະ ບໍ່ຄວນຖາມແນວມັນສິ່ງທີ່ບໍ່ຈຳເປັນຕ້ອງຖາມຫັ້ນນະ. ຄວນຖາມໃນເຫດຜົນອື່ນຊະ ມີຄວາມຮູ້ສຶກຈັ່ງໃດຢູ່ໃນຖ້ຳ ມັນໜາວບໍ່ ຈັ່ງຊັ້ນຈັ່ງຊີ້ເນາະ ເກີດອາການຢ້ານກົວບໍ່ ຈັ່ງຊັ້ນເນາະ. ບໍ່ຄວນຈະໄປຖາມເປັນແບບ ໂອ້ ມັນບໍ່ເໝາະເລີຍ ຂະໜາດເຈົ້າເປັນນັກຂ່າວຫຍັງ. ມັນມີຄຳຖາມທີ່ມັນເໝາະສົມຈັ່ງເອົາໄປຖາມເນາະ ບໍ່ແມ່ນຢາກຖາມຫຍັງລະຖາມນະ. ກໍຄືຂ້ອຍກໍຢາກໃຫ້ບອກຜູ້ທີ່ອອກມາຈາກຖ້ຳຫັ້ນນະ ເວລາເຂົາຖາມເວົ້າຄວາມຈິງໂລດເດີ ບໍ່ໃຫ້ຕົວະດອກເນາະ. ຕົວະເຂົາກໍຮູ້ຢູ່ວ່າເຮົາໄປເຮັດຫຍັງເຮັດຫຍັງ ບໍ່ໃຫ້ຕົວະເນາະ ເອົາຄວາມຈິງມາເວົ້າໂລດ. ເຂົາບໍ່ຈັບເຮົາດອກ ເພາະວ່າເຮົາ ຄັນເຮົາບໍ່ຊອກບໍ່ຫາ ເຮົາກໍບໍ່ມີຢູ່ມີກິນແມ່ນບໍ່ ທຸກມື້ນີ້ເນາະ ບໍ່ມີໃຜມາຊ່ວຍເຫຼືອເຮົາເນາະ. ສະນັ້ນລະ ເຮົາຕ້ອງບອກຄວາມຈິງໄວ້ໂລດວ່າ ເຂົ້າໄປເພື່ອຫຍັງ ຂຸດຄຳບໍ່ ຫາຄຳຫັ້ນ ຮ່ອນຄຳມາຂາຍແມ່ນບໍ່ ເພື່ອປະທັງຊີວິດຄອບຄົວເນາະ. ຖ້າເຮົາບໍ່ເຮັດອັນນັ້ນກໍຊິບໍ່ມີຢູ່ມີກິນແມ່ນບໍ່. ບອກເຂົາຕາມຄວາມຈິງ ເຂົາບໍ່ຈັບເຮົາດອກເນາະທຸກຄົນ. ຢ່າໄປຕົວະເຂົາ. ກໍຝາກສ່ຳນີ້ລະທຸກຄົນນະ.